ເມືອງນາແລ ແຂວງຫຼວງນ້ຳທາ ສະເຫຼີມສະຫຼອງປີທ່ອງທ່ຽວລາວ ໃນວັນທີ 20 ທັນວາ 2018 ນີ້ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ເພັງພາວັນ ດາວພອນຈະເລີນ ຮອງເຈົ້າແຂວງແຂວງຫຼວງນ້ຳທາ, ມີການນຳແຂວງ, ການນຳຫ້າເມືອງພາຍໃນແຂວງ, ໃນນັ້ນມີການນຳຈາກເມືອງຮຸນ, ເມືອງແບງ, ເມືອງນາໝໍ້ ແຂວງອຸດົມໄຊ ແລະ ການນຳເມືອງຜາອຸດົມ ແຂວງບໍ່ແກ້ວ, ນັກທຸລະກິດທັງພາຍໃນ ແລະ ຕ່າງປະເທດ ຕະຫຼອດຮອດຊາວເມືອງນາແລເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ພິທີສະເຫຼີມສະຫຼອງປີທ່ອງທ່ຽວລາວທີ່ເມືອງນາແລ, ໃນພິທີກໍໄດ້ຊົມການສະແດງສວນສະໜາມກອນກຳລັງເຍົາວະຊົນ, ກອນກຳລັງຊາວໜຸ່ມນັກຮຽນ, ກອນກຳລັງພະນັກງານລັດຖະກອນ, ກອນກຳລັງຊົນເຜົ່າກຶມມຸ, ກອນກຳລັງຊົນເຜົ່າກຶມມຸລອກ ແລະ ກອນກຳລັງຊົນເຜົ່າລື້. ທ່ານ ບຸນປີ ໄລປະເສີດ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງນາແລ ໄດ້ລາຍງານ ແລະ ກ່າວເປີດການສະເຫຼີມສະຫຼອງປີທ່ອງທ່ຽວລາວ ຕິດພັນກັບບຸນກະເລີເຜົ່າກຶມມຸທີ່ເມືອງນາແລ ໂດຍປະຕິບັດຕາມທິດຊີ້ນຳຂອງຂັ້ນເທິງ ໃນການສະເຫຼີມສະຫຼອງປີທ່ອງທ່ຽວລາວ ຕິດພັນກັບງານບຸນເທດສະການຂອງປະຊາຊົນບັນດາເຜົ່າຕ່າງໆ, ທັງເປັນການຜັນຂະຫຍາຍຈັດຕັ້ງປະຕິບັດ ແລະ ກະຕຸກຊຸກຍູ້ພັດທະນາສົ່ງເສີມການທ່ອງທ່ຽວພາຍໃນເມືອງ ໃຫ້ເຕີບໃຫຍ່ຂະຫຍາຍຕົວໃນວຽກງານການທ່ອງທ່ຽວ, ເວົ້າສະເພາະການພັດທະນາເມືອງນາແລ, ທັງເປັນການອະນຸລັກຮັກສາທາງດ້ານວັດທະນະທຳ, ຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າ ທີ່ໄດ້ສືບທອດກັນມາແຕ່ດົນນານ. ເມືອງນາແລ ແຂວງຫຼວງນ້ຳທາ ເປັນເມືອງພູດອຍກວມ 98 ສ່ວນຮ້ອຍ, ປະກອບມີ 13 ກຸ່ມບ້ານ, ມີ 67 ບ້ານ, 4507 ຄອບຄົວ ແລະ ມີພົນລະເມືອງທັງໝົດ 25214 ຄົນ, ຍິງ 12787 ຄົນ, ໃນນັ້ນໄດ້ກຳນົດເປັນບ້ານສາມສ້າງຂອງແຂວງສອງບ້ານ. ເມືອງນາແລປະກອບມີສີ່ຊົນເຜົ່າຄື ຊົນເຜົ່າກຶມມຸ, ເຜົ່າລື້, ເຜົ່າສາມຕ້າວ ແລະ ເຜົ່າລະເມດ. ທັງສີ່ເຜົ່າມີວັດທະນະທຳ, ຮີດຄອງປະເພນີອັນດີງາມທີ່ເປັນເອກະລັກຂອງແຕ່ລະເຜົ່າ. ການດຳລົງຊີວິດແມ່ນຖືເອົາການປູກຝັງລ້ຽງສັດ ແລະ ການບໍລິການອື່ນໆ. ໃນນັ້ນວຽກງານບໍລິການທ່ອງທ່ຽວກໍມີທ່າຂະຫຍາຍຕົວດີຂຶ້ນເລື້ອຍໆ, ເຊິ່ງທົ່ວເມືອງມີໜ່ວຍທຸລະກິດການທ່ອງທ່ຽວເປັນພື້ນຖານຄື ແຫຼ່ງທ່ອງທ່ຽວທຳມະຊາດ, ແຫຼ່ງທ່ອງທ່ຽວປະຫວັດສາດວັດທະນະທຳ. ໃນນັ້ນຍັງມີແຫຼ່ງທ່ອງທ່ຽວທາງປະຫວັດສາດ, ທຳມະຊາດ ອີກຫຼາຍແຫ່ງທີ່ມີທ່າແຮງບົ່ມຊ້ອນຂອງເມືອງ, ໂດຍສະເພາະ ຖ້ຳນ້ຳກູດບ້ານຜາຮູ, ຖ້ຳຫາດມ້າ, ນ້ຳຕົກຕາດຫ້ວຍສາບບ້ານສາຍນ້ຳທິບ, ຜາແຕ້ມໝື່ນປີບ້ານກຸມ, ຜາຫີນຕັ້ງບ້ານຈອມສີ, ເຕົາຫຼອມໂລຫະບ້ານສະພິມ, ຈຸດຊົມວິວບ້ານພູໂທນ ແລະ ອື່ນໆ. ຄະນະນຳຂອງເມືອງຈະສູ້ຊົນດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນພັດທະນາການທ່ອງທ່ຽວໃຫ້ຫຼາຍຂຶ້ນ ແລະ ພ້ອມກັນປົກປັກຮັກສາບັນດາແຫຼ່ງທ່ອງທ່ຽວປະຫວັດສາດ, ທຳມະຊາດ ແລະ ວັດທະນະທຳ ໃຫ້ນັບມື້ນັບດີຂຶ້ນ, ດັ່ງຄຳຂວັນທີ່ວ່າ ນາແລວິລະຊົນຄົນເກັ່ງກ້າ ປະຊາເຜົ່າສາມັກຄີ, ສາຍນ້ຳທາມີທ່າແຮງ, ແຫຼ່ງພະລັງງານໄຟຟ້າ, ທ່ອງທ່ຽວປ່າຫີນຕັ້ງ, ຟັງຂັບເຕີມຊົນເຜົ່າ, ເຂົ້າຊົມຖ້ຳຫາດມ້າ, ຜາແຕ້ມໝື່ນປີ. ພ້ອມດຽວກັນນັ້ນຍັງໄດ້ຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄົນໃນການເປີດເມືອງນາແລເປັນເມືອງທ່ອງທ່ຽວຢ່າງເປັນທາງການ. ພ້ອມນັ້ນຄະນະໄດ້ທ່ຽວຊົມຜະລິດຕະພັນສິນຄ້າໃນງານ ແລະ ຊິມອາຫານພື້ນບ້ານຂອງແຕ່ລະຊົນເຜົ່າຢ່າງຄຶກຄື້ນມ່ວນຊື່ນ.